ສະບາຍດີທຸກຄົນ FC ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດໄປນຳ. ກໍຝາກໃຫ້ FC ທຸກໆຄົນໃຫ້ຕິດຕາມ ເພື່ອເປັນກຳລັງໃຈໃຫ້ອ້າຍເຜົ່າກະໂດນີ້ເດີ. ມື້ນີ້ກໍຢູ່ກັບຊ່ອງອ້າຍເຜົ່າກະໂດຄືເກົ່າ ເພາະວ່າເຮົາຊິໄດ້ອັບເດດການເປັນຢູ່ຊີວິດຂອງຊົນເຜົ່າກະໂດ ທີ່ວ່າເຂົາຫາວິທີກັນແບບໃດ ເຂົາປາດເຂົ້າໂດຍບໍ່ໄດ້ຕ້ອງໃຊ້ຈັກໃຊ້ນ້ຳມັນເດີພີ່ນ້ອງ ແຕ່ເຂົາເອົາແຮງເນາະ. ໃຫ້ທຸກຄົນໄປເບິ່ງວ່າເຮົາກຳລັງຊິໄປໃສ ແລ້ວກໍໃຫ້ຕິດຕາມໄປເບິ່ງວ່າຮອດໃສເນາະ. ເຮົາຕ້ອງຂຶ້ນພູຈັ່ງຊີ້ເນາະທຸກຄົນເນາະ. ອັນນີ້ຢາກໃຫ້ທຸກຄົນໄດ້ເບິ່ງວິຖີຊີວິດຂອງອ້າຍເຜົ່າກະໂດເນາະ ຈະເປັນຈັ່ງໃດ. ອັນນີ້ແມ່ນຂັ້ນຕອນທີ່ເຮົາປູຜ້າບາດເດີທຸກຄົນ. ຂັ້ນຕອນທີ່ເຮົາປູຜ້າບາດ ເພາະວ່າເຮົາຕ້ອງເອົາຜ້າບາດເພື່ອທີ່ເຮົາຊິເອົາເຂົ້າຢອງໃສ່ຫັ້ນເນາະ ແລ້ວກໍເມື່ອເຮົາເອົາຈັ່ງນັ້ນແລ້ວ ເຮົາສາມາດຕີໄດ້ເຂົ້າເນາະ. ແຕ່ວ່າເຮົາຕ້ອງເອົາແບບນີ້ກ່ອນ. ໂອເຄເນາະທຸກຄົນ ເບິ່ງເອົານີ້ ນີ້ເຫັນບໍ່ທຸກຄົນ? ນີ້ແຫຼະວິຖີຊີວິດຂອງພວກອ້າຍເຜົ່າກະໂດ ທີ່ສູ້ຊົນສ່ຳໃດ ກໍຝາກໃຫ້ FC ທຸກຄົນຕິດຕາມ ແລ້ວກໍກົດໄລກົດສະໄຄເນາະ. ໂອເຄ ສູ້ຊີວິດເດີທຸກຄົນ. ມາເຖິງ ນີ້ແມ່ນວິທີດັ້ງເດີມ ວິທີທີ່ ນີ້ແບບທີໜຶ່ງເດີທຸກຄົນເດີ. ອັນນີ້ແບບທີໜຶ່ງ ຈັກໜ້ອຍຊິມາໃຫ້ທ່ານຜູ້ຊົມ ຫຼືວ່າ FC ໄດ້ເບິ່ງວ່າແບບທີສອງເຮົາເຮັດແບບໃດແດ່ເນາະ. ອັນນີ້ແມ່ນທີມງານຂອງອ້າຍເຜົ່າກະໂດເດີ. ນີ້ແມ່ນແບບຕີແບບນີ້ແຫຼະ ແບບຫາງ່າຍໆ ແບບຈັງຫວະງ່າຍໆເນາະທຸກຄົນເນາະ. ເບິ່ງ ບໍ່ຕ້ອງເອົາອັນນັ້ນມັນຫຼາຍເນາະ. ນີ້ແມ່ນທີ່ວ່າການປາດເຂົ້າ ຫຼືວ່າຕີເຂົ້າແບບດັ້ງເດີມ ແບບບໍ່ຕ້ອງໃຊ້ງົບປະມານນະທຸກຄົນເນາະ. ບໍ່ໃສ່ນ້ຳມັນເດີທຸກຄົນ. ລຸ້ນແບບນີ້ແຫຼະບໍ່ຕ້ອງໃສ່ນ້ຳມັນເດີ ມີແຕ່ໃສ່ແຮງ ໃສ່ເຂົ້າໜຽວ ຍັດເຂົ້າໜຽວຫຼາຍໆເນາະທຸກຄົນເນາະ. ອັນນີ້ແມ່ນວິທີການທີ່ອ້າຍເຜົ່າກະໂດເຮັດເນາະ. ວິທີຂອງເຮົາ ວິທີທີ່ງ່າຍໆເນາະ ຄືແບບນີ້ ຕ້ອງໃສ່ຕີ ນີ້ເຫັນບໍ່ ນີ້ເຫັນບໍ່ທຸກຄົນ. ເພາະວ່ານີ້ເຂົາເຈົ້າເຂົ້າມາເອົາແຮງກັນເນາະທຸກຄົນເດີ ມາຊ່ອຍກັນ ເພາະວ່າພີ່ນ້ອງເພິ່ນມາຊ່ອຍ ເພາະວ່າເຮົາຕີແບບນີ້ຕ້ອງມາຊ່ອຍກັນ ເພື່ອໃຫ້ມັນແລ້ວໄວ ເພື່ອໃຫ້ມັນສຳເລັດໄວນະ. ເຮົາຕ້ອງເອົາແຮງກັນ ຄັນເຮົາບໍ່ເອົາແຮງກັນ ລາວເຮັດຈັ່ງໃດ ລາວຖາມຄວາມຮູ້ສຶກຂອງລາວວ່າລາວເມື່ອຍບໍ່ ຫຼືວ່າຈັ່ງໃດເນາະ. ສະບາຍດີ. ໂອ້ ເນາະ ຄັນບັນຊວນນະແມ່ນສະບາຍດີເນາະທຸກຄົນເນາະ. ອັນນີ້ແມ່ນພາສາເຜົ່າກະໂດ ຄັນວ່າບັນຊວນແລ້ວແມ່ນສະບາຍດີເນາະ. ເປັນຈັ່ງໃດ ຂໍຖາມແດ່ ເມື່ອຍບໍ່ມື້ນີ້ ຫຼືວ່າຈັ່ງໃດ? ໂອ້ ເພິ່ນວ່າເມື່ອຍຢູ່ທຸກຄົນ ແຕ່ວ່າມັນບໍ່ມີທາງເລືອກເນາະທຸກຄົນເນາະ ເພາະວ່າລາວເມື່ອຍຄືກັນ. ບໍ່ແມ່ນວ່າບໍ່ເມື່ອຍເດີທຸກຄົນເດີ ການເຮົາຕີແບບນີ້ບໍ່ແມ່ນວ່າບໍ່ເມື່ອຍ ແຕ່ວ່າເມື່ອຍຄືກັນ ແຕ່ວ່າມັນຈຳເປັນເນາະ ຄວາມອົດທົນ. ມາເອົາແຮງກັນບໍ່ ຫຼືມາຮັບຈ້າງ? ໂອ້ ເພິ່ນເວົ້າວ່າຄຳວ່າຍຸບເຊິ່ງນີ້ເນາະທຸກຄົນເນາະ ຄຳວ່າຍຸບນີ້ແມ່ນຊ່ອຍເນາະ ຊ່ອຍເຫຼືອທີມງານຂອງພວກເຮົາເນາະ ເພິ່ນມາຊ່ອຍເຫຼືອເດ້ທຸກຄົນເອີຍ. ອັນນີ້ແມ່ນນັບຖືນ້ຳໃຈຂອງເພິ່ນເນາະ ກະຂອບໃຈເນາະ. ແລ້ວອັນນີ້ມື້ນີ້ແລ້ວບໍ່? ຂໍຖາມແດ່ ມື້ນີ້ນີ້ ໂຕນີ້ນີ້ ອາດຊິເຮັດແລ້ວບໍ່ ຫຼືວ່າຍັງບໍ່ແລ້ວ? ມື້ນີ້ແລ້ວບໍ່? ກະແລ້ວ. ນີ້ເພິ່ນກໍສູ້ອີ່ຫຼີເດີທຸກຄົນເດີ. ເບິ່ງເອົານີ້ທຸກຄົນນີ້ ນີ້ເຫັນບໍ່? ເດ້ ເຫັນບໍ່? ນີ້ຄືຄວາມສູ້ຊົນຂອງເຜົ່າກະໂດເດີທຸກຄົນເດີ. ຄວາມອົດທົນ ເພາະວ່າເມື່ອຍກໍຕ້ອງອົດທົນ ເພິ່ນກໍຕາມເພິ່ນເວົ້າເລີຍເນາະ ເພິ່ນອົດທົນ ເພາະວ່າບໍ່ມີຕົ້ນທຶນ ບໍ່ມີຫຍັງ ເພາະວ່າຄົນບ້ານນອກບ້ານນາ. ດີເນາະທຸກຄົນເນາະ ອັນນີ້ຄືຮອດຂັ້ນຕອນທີ່ເຮົາເຮັດກິນເນາະ ໃຫ້ FC ມາເບິ່ງວ່າການເຮັດກິນຂອງເຮົາຊິເປັນຈັ່ງໃດ. ຕອນນີ້ເຮົາຈະໃສ່ຜັກເນາະທຸກຄົນເນາະ. ກ່ອນເຮົາຈະໃສ່ຜັກເນາະ ເຮົາຕ້ອງລອງຊີມເບິ່ງກ່ອນວ່າມັນຊິແຊບບໍ່ ຫຼືວ່າໂຕໃດຍັງບໍ່ພໍ ເຮົາຕ້ອງຕື່ມໃສ່ເນາະທຸກຄົນເນາະ. ໂອເຄ ອັນນີ້ແມ່ນຈາງເກືອເດີທຸກຄົນເດີ ເຮົາຕ້ອງເຕີມເກືອອີກເນາະ ເພາະວ່າເຮົາຕ້ອງໃສ່ໂຕນີ້ກ່ອນ ກ່ອນເຮົາຈະໃສ່ເກືອເນາະ. ເຄ ເອົາ ຂອບໃຈເດີທຸກຄົນ ຕິດຕາມຕອນຕໍ່ໄປ. ທ່ຽງເນາະທຸກຄົນ ກະຫຼັງຈາກທີ່ເຮົາເຮັດແລ້ວເນາະ ເມື່ອເຮັດແລ້ວເຮົາກະເລີ່ມກິນເນາະ ໃຫ້ເອີ້ນທຸກຄົນມາຮ່ວມກິນນຳກັນເນາະທຸກຄົນເນາະ. ອັນນີ້ແມ່ນລົງມືເລີຍເດີທຸກຄົນເດີ ລົງມືກິນເຂົ້າເລີຍເດີ ນີ້ເຫັນບໍ່ ນີ້ຫຼາຍຄົນ ກິນມ່ວນ ກິນນຳກັນເນາະ ໃຫ້ທຸກຄົນຕິດຕາມນຳກັນວ່າເຮົາກິນ ງັດແບບໃຫຍ່ໆເດີທຸກຄົນເດີ ເພາະວ່າມັນຈຶ່ງອີ່ມໄວນະ ມັນກິນຊ້າແລ້ວບໍ່ໄວເຂົາ ເຂົາກິນໄວກວ່າ. ນີ້ແມ່ນກະດູກໝູ. ມາທຸກຄົນ ກິນເຂົ້າສາມັກຄີ ເພາະວ່າເມື່ອຫຼັງຈາກທີ່ເຮົາກິນເຂົ້າແລ້ວເນາະທຸກຄົນ ເມື່ອເຮົາກິນເຂົ້າແລ້ວ ເຮົາກໍຊິລົງຕໍ່ເນາະ ເພາະວ່າຍັງບໍ່ແລ້ວ ວຽກຂອງເຮົາຍັງບໍ່ແລ້ວ ກໍເລີຍວ່າເຮົາກິນເຂົ້າແລ້ວ ເຮົາຊິລົງຕໍ່ວ່າ ມື້ນີ້ເຮົາຕ້ອງເຮັດໃຫ້ມັນແລ້ວເນາະທຸກຄົນ ເຮົາຕ້ອງໄດ້ແກ້ເນາະ ເພາະເຮົາເຮັດມາດົນແລ້ວ ຄັນເຮົາບໍ່ແກ້ເຂົ້າມື້ນີ້ ເພາະວ່າຝົນຊິຕົກແລ້ວເນາະ ເພາະວ່າເຮົາຕ້ອງເລັ່ງມື ເຮົາຕ້ອງແຂ່ງກັບຝົນເນາະ ເພິ່ນວ່າອາກາດເນາະທຸກຄົນເນາະ. ໂອເຄ ເອົາ ເຮົາກິນເຂົ້າກັນເດີພີ່ນ້ອງ ຂໍເຂົ້າມາສະບາຍດີ. ແບບພູຜາດອຍນີ້ ເຮົາຈະມີໂຕນີ້ເນາະ ເປັນຕົວຢ່າງໃຫ້ເບິ່ງເດີ. ວິທີການໃສ່ກໍຄືງ່າຍໆເນາະທຸກຄົນເນາະ ທີ່ໃສ່ງ່າຍໆກໍຄືເຮົາຕ້ອງເອົາໂຕນີ້ສອດໄວ້ກ່ອນເນາະ ນີ້ ໂຕນີ້ສອດເນາະ ໃຫ້ມັນສອດໄດ້ເນາະທຸກຄົນເນາະ ແລ້ວເຮົາຈະງັດເນາະທຸກຄົນ. ເມື່ອງັດແລ້ວເຮົາເຮັດຈັ່ງຊີ້ເນາະທຸກຄົນເນາະ ໃຫ້ເບິ່ງເດີ ເຮົາຕ້ອງຢຽບເນາະ ໃຫ້ຄໍມັນຫັກກ່ອນ ນີ້ ເຮົາຢຽບນີ້ເນາະທຸກຄົນ. ເມື່ອເຮົາຢຽບແລ້ວເນາະ ເມື່ອເຮົາຢຽບແລ້ວ ເຮົາຕ້ອງເຮັດແບບນີ້ ນີ້ ເຫັນບໍ່ທຸກຄົນ ເຫັນບໍ່? ແລ້ວເຮົາຈະເຮັດແບບນີ້ເນາະ ແລ້ວເຮົາກໍເລີ່ມຕີເລີຍ ນີ້ ເຫັນບໍ່ທຸກຄົນ? ບາດດຽວນີ້ໄດ້ຮອດສອງກະສອບເນາະທຸກຄົນເນາະ. ອັນນີ້ແມ່ນເຄັດລັບຂອງເຜົ່າກະໂດເນາະ ຂໍຂອບໃຈ. ນີ້ ເຫັນບໍ່ທຸກຄົນ ສູດນີ້ເນາະ ນີ້ເຫັນບໍ່ ນີ້ ສູດດັ້ງເດີມ ສູດນີ້ແບບບໍ່ໄດ້ຕາຍໂຕເດີທຸກຄົນເດີ ເພາະວ່າຄິດອອກແບບໃດກໍເຮັດແບບນັ້ນເນາະ ສາມາດເຮັດໄດ້ເດີ ຖິ້ມ ຫຼືວ່າເຮັດແບບໃດກໍໄດ້ ແລ້ວແຕ່ເນາະ. ອັນນີ້ກໍແມ່ນກຸ່ມໜຶ່ງນີ້ ອັນນີ້ກໍແມ່ນສອງແມ່ລູກເນາະ ນີ້ ນີ້ເຫັນບໍ່ທຸກຄົນ? ນີ້ວິທີທີສອງເດີ ນີ້ວິທີທີສອງເດີນີ້ ເມື່ອກີ້ນີ້ວິທີທີໜຶ່ງ ອັນນີ້ວິທີທີສອງທີ່ພວກເຮົາມາສອນເນາະ ວິທີເນາະ ໃຫ້ເບິ່ງວ່າວິທີນີ້ຄືວ່າງ່າຍເນາະທຸກຄົນເນາະ ງ່າຍເດີ ນີ້ໄວກໍໄວ ງ່າຍກໍງ່າຍ ແຕ່ວ່າວິທີນີ້ທີ່ວ່າເຮົາຕ້ອງການເດີ ຖ້າໃຜຢາກຮູ້ ໃຜຢາກເຂົ້າໃຈແບບໃດກໍຄອມເມັນມາເດີທຸກຄົນເດີ ເຮົາຈະຍິນດີຈະສອນໃຫ້ທຸກຄົນ FC ທຸກຄົນຮູ້ວ່າວິທີ ນີ້ເຫັນບໍ່ ນີ້ວິທີທີ່ບູຮານ ວິທີດັ້ງເດີມ ວິທີທີ່ແຕ່ກີ້ແຕ່ກ່ອນແຫຼະ ອັນນີ້ຫາວິທີນີ້ເນາະ ເພາະວ່າເຮົາລົດຕົ້ນທຶນເນາະທຸກຄົນເນາະ. ໂອເຄ ຂອບໃຈເດີທຸກຄົນເດີ. ນີ້ເປັນຂັ້ນຕອນທີ່ວ່າພະແນກເກັບແລ້ວເນາະ ນີ້ເຫັນບໍ່ ນີ້ກໍພໍຄົນນີ້ເນາະ ອັນນີ້ກໍເມື່ອຍຄືກັນນີ້ທຸກຄົນເດີ ເພາະວ່າໃສ່ແຮງ ໃສ່ເຫື່ອ ທາງລົງນີ້ໂຄດເລິກເດ້ ພຸ້ນ ຈັ່ງໄປປະພຸ້ນໃນລົດໄຖພຸ້ນ ເຫັນບໍ່ ລົດໄຖລົດຖ້າຢູ່ຫັ້ນເດີ ເຫັນບໍ່ ເຫັນບໍ່ທຸກຄົນ ນີ້ ນີ້ເຫັນບໍ່ ແບກເອົາໄປແລ້ວ ນ້ອງເຮົາ ເຫັນບໍ່ ນີ້ ນີ້ລູກຊາຍນີ້ ໂອ້ ເອົາຫຼາຍແທ້ລູກຊາຍນີ້ ນີ້ເຫັນບໍ່ນີ້ ເຫັນບໍ່ ຄວາມອົດທົນ ຄວາມສູ້ ມັນ ເພາະວ່າເຮົາຕ້ອງສູ້ຫັ້ນແຫຼະພີ່ນ້ອງເອີຍ ຖ້າວ່າບໍ່ສູ້ກໍບໍ່ໄດ້ບໍ່ ເພາະວ່າໄຮ່ນາມັນບໍ່ຄືເນາະ ຢູ່ໄຮ່ນີ້ມັນຢູ່ດົງ ກໍເລີຍແບບມັນໄກແດ່ ເຫັນບໍ່ນີ້ ທາງລົງກໍຍາກເດ້ພີ່ນ້ອງ ເພາະມັນຊັນແຮງອີ່ຫຼີ ແລ້ວກໍພຸ້ນ ໄປປະພຸ້ນລົດໄຖ ເຫັນບໍ່ ໃນລົດໄຖພຸ້ນແຫຼະ ແລ້ວຈັ່ງໃສ່ເປັນເປົາ ອັນນີ້ເຮົາມາເບິ່ງວ່າມັນຊິຂຶ້ນໄດ້ບໍ່ ຫຼືບໍ່ຂຶ້ນບໍ່ໄດ້ເນາະທຸກຄົນເນາະ. ເບິ່ງເດີ ຢູ່ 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 ສະຫຼຸບກໍຄື ເຂ ຂຶ້ນເນາະທຸກຄົນ ເກືອບບໍ່ຂຶ້ນເນາະ ເພາະວ່າມັນໜັກເນາະ ປະມານ 10 ປາຍສອບ ແຕ່ວ່າພູສູງເນາະທຸກຄົນເນາະ ເພາະວ່າສູງຊັນຊັ້ນຊີ້ ກໍເລີຍເກືອບບໍ່ຂຶ້ນເນາະ ແຕ່ວ່າກໍຂຶ້ນຢູ່ ເພາະວ່າເຮົາຍູ້ເນາະ ຫຼາຍຄົນຍູ້ເນາະພີ່ນ້ອງ. ຖ້າວ່າເຮົາບໍ່ຍູ້ນີ້ ມັນບໍ່ຂຶ້ນເນາະ ເພາະວ່າເຮົາຕ້ອງຍູ້ນີ້ແຫຼະ ກໍຄືພວກເຮົາໄດ້ຊ່ອຍກັນ ກໍຄືຂຶ້ນຈົນໄດ້ເນາະ. ນີ້ມາຮອດພີ້ແລ້ວເນາະທຸກຄົນ ກະຄລິບນີ້ກະໝົດພຽງເທົ່ານີ້ເນາະທຸກຄົນເນາະ. ກໍຂໍຂອບໃຈນຳ FC ຂໍຝາກນຳ FC ທຸກຄົນ ຝາກກົດໄລກົດແຊ ກົດຕິດຕາມໃຫ້ບ່າວ ຫຼືວ່າໃຫ້ອ້າຍເຜົ່າກະໂດ ໄດ້ເຮັດຄລິບຕໍ່ໆໄປ ວ່າໃຫ້ FC ໄດ້ເບິ່ງໄດ້ຊົມວ່າມັນຊິຄລິບຫຍັງຕໍ່ໄປ ກໍຂໍຝາກໃຫ້ຕິດຕາມແດ່ເດີ. ສ່ຳນີ້ຂໍກ່າວຄຳວ່າ ສະບາຍດີ.